ເນາະ ກາກະໄດ້ ຄວາມຮ້ອນພີ່ນ້ອງ ຄຶ້ມໆຢູ່ແຕ່ຮ້ອນ. ສຸກສະບາຍເດີພໍ່ແມ່ພີ່ນ້ອງທຸກໆຄົນເນາະ ບໍ່ວ່າຈະເປັນພາຍໃນປະເທດພີ່ນ້ອງ ຫຼືວ່າຕ່າງປະເທດ ບໍ່ມານກໍຍິນດີຕ້ອນຮັບທຸກໆທ່ານພີ່ນ້ອງ. ມື້ນີ້ກໍມາຢ້ຽມເອື້ອຍວັນຕາເພິ່ນກ່ອນ. ປ້າ ໄດ້ກ້າໄດ້ມຸ້ງກັນລະບໍ່ເຮືອນນີ້ເນາະ. ໂອ້ ຕິໂຕ ໃຊ່ແຫຼະ. ຕິໂຕ ຫາເຫົາໃຫ້ກັນຢູ່ທ່ານນະ. ໂອ້ ໂຕ ໂອ້ ສະບາຍດີເອື້ອຍເອີຍ. ໂອ້ ໂຕ ຍາຍປຸ້ງກໍເນາະ ເຮັດແຕ່ເທດຢູ່ ຍາຍປຸ້ງກໍໄດ້. ເປັນແນວໃດ ກ້າເບິດແລ້ວບໍ່ເອື້ອຍ? ໂດຍ ນ້ຳຮຽບຮ້ອຍແລ້ວ. ແຕ່ບໍ່ໄດ້ຫວ່ານສະບໍ່? ບໍ່ແລ້ວ ບໍ່ໄດ້ ນ້ຳມາບໍ່? ນ້ຳມາ. ເປັນໃດໄດ້ຮະ? ໄດ້ແລ້ວນະ ວ່າຂາຍແປະຊື້ເອົາ. ແນ່ ຊື້ໃໝ່ແລ້ວບັດນີ້ຮະ? ໂດຍ. ນັ້ນແຫຼະ ມັນເພແຫຼະ ມັນສ້ອມຍາກແລ້ວ. ແປງໃດກໍບໍ່ຂຶ້ນ ມັນບໍ່ຂຶ້ນແຫຼະ ທອງມັນໃໝ່ແຫຼະ. ໂດຍ. ທອງມັນໃໝ່ແຫຼະ ສ້ອມບໍ່ໄດ້ແລ້ວ. ໂອ້ ແບ້ນະ ຂາຍຮຽບຮ້ອຍແລ້ວ ແບ້ກໍໄດ້. ຂາຍລະ. ໂອ້ ຄິດວ່າເອົາເສື້ອທິດໄປຂາຍຊະດອກ ບໍ່ແມ່ນເນາະ ທິດຍັງຢູ່ເນາະ ທິດເນາະ. ແນ່ ແນ່ ເກີບໄປໃສ ຂາດບໍ່? ໄປໃສຊັ້ນ? ວ່າມາພີ້ ພີ້ ຍ່າງພີ້ ຍ່າງພີ້ ເວົ້າດີໆ ເວົ້າດີ ມາພີ້ ຊິຖາມ ເວົ້າດີດູ ຈັກເວົ້າໄປສັງ ບັກທິດ ບັກທິດໄປສັງ ມາພີ້ດູ ມາພີ້ ພີ້ ເວົ້າດີໆດູ ມາເວົ້າດີໆ ມາພີ້ ຍ່າງພີ້ ຍ່າງພີ້ ມາທິດມາ ຍ່າງມາພີ້ ຍ່າງມາພີ້. ຍັງເກີບຜູ້ໃດຂາດ ເກີບຜູ້ໃດ? ບໍ່ແມ່ນເກີບຂາດ ເກີບບັກທິດນະ ບັກທິວວີຖິ້ມ. ໂອ້ ເຫ່ຍລະບໍ່? ບໍ່ ບັກທິວວີຖິ້ມ. ວີນັ້ນໄດ້ມາຄືນລະບໍ່? ຍັງ. ຍັງ ແນ່ ແມ່ນເລີຍ. ບໍ່ເຫ່ຍແລ້ວບໍ່ບັດນີ້ຮະ? ໂດຍ. ຊື້ຕີນເປົ່າໄປໂຮງຮຽນ. ໂອ້ ວີໄປໃສເຮີ້ຍ? ບໍ່ແມ່ນເອົາໄປດັງໄຟແລ້ວບໍ່ຈັກ. ນຳຫາກະຫວ່ານບໍ່ເອື້ອຍ ຫຼືວ່າຫາກະຕົກບໍ່? ກະ ຫາກະຕົກມື້ວັນຈັນ. ວັນຈັນ ມື້ນີ້ກໍວັນພຸດເນາະ ແມ່ນເນາະ. ຕົກມື້ວັນຈັນກໍນີ້ແຫຼະ. ມື້ນີ້ວັນພຸດ ຄານພຸດ. ເຮົາຕິ ເຮົາຍັງບໍ່ໄດ້ໄດ້ເດ້ ເຮົາບໍ່ໄດ້ໄດ້ກ້າເລີຍເດ້. ບໍ່ຍາກດອກ ເຈົ້າຫຼາຍຄົນ. ບໍ່ໄດ້ຫຼາຍຄົນເດ້ ມີຜູ້ດຽວເດ້ ຜູ້ຊາຍຮະ ແລ້ວກໍຫຼານຊາຍຜູ້ໜຶ່ງ ຈັກເຮັດໄດ້ຊ່ຳໃດດອກ ປີນີ້ກໍໄດ້ ເມື່ອຍຂະໜາດໃດເຮັດນານີ້ ໂອ້ ເມື່ອຍນຳໄຖນາດອກ. ເອີຍ ຈັກຊິໄດ້ຈັກໄຮ່ນະວ່າ. ຈັກໄຮ່ເນາະ ອັນນີ້ກໍລູກກໍຊິຄອດເນາະ ນາງເນາະ ໂຕເນາະ. ນາງເດືອນ 7 ເພິ່ນຄອດລູກ. ເດືອນ 7 ມື້ນີ້ກໍເດືອນ 6 ເນາະ ມື້ນີ້. ໂດຍ. ປາດ ເດືອນໜ້າເດືອນຮືກໍ ໂອ້ຍ ຊິໄດ້ນ້ອງກິນແລ້ວເນາະ ບັດນີ້ ດ້າເນາະ. ເດືອນໜ້າ. ໂຕ ຖືວ່າອັນແບບ ເອົາແບ້ແລກເລີຍບໍ່ເອື້ອຍ? ໂດຍ. ແມ່ນບໍ່? ເອົາແບ້ໄປແລກເລີຍໄດ້ຮະ. ໝົດເລີຍ. ເບິດເລີຍ. ໂດຍ. ໂອ້ ບໍ່ໄດ້ມີແບ້ມີຫຍັງເລີຍເອື້ອຍບັດ. ບໍ່ ຊື້ເທົ່າໃດ ອັນນັ້ນ ອັນນັ້ນ? ລ້ານ 200,000. ໂອ້ ໄດ້ນະເນາະ. ໂດຍ. ອັນນັ້ນບໍ່ ຊື້ແຕ່ອັນນັ້ນນະເບາະ? ໂອ້ ໝ່ອງມັນອັນໃໝ່ນະເບາະ? ຊື້ໝົດເລີຍນະ. ເບິດເລີຍ. ຊື້ໝົດທັງຫົວໄດ. ທັງຫົວໄດເບິດເລີຍ. ເອົາ ນັ້ນລະ ມີແບ້ໃສ່ກໍເອົາໃສ່ ໃສ່ກັບແບ້ຫັ້ນແຫຼະ. ແລ້ວກະພຸຍນ້ຳນີ້ ໂອ້ ຍັງບໍ່ໄດ້ໃຊ້ເນາະ ກະພຸຍນ້ຳນີ້ເນາະ. ຍັງ. ເຮັດແນວໃດເດ້ບັດນີ້ເນາະ. ໂອ້ ຫາງຫຼອກຫາງລິນກໍເຮັດໃສ່ເລີຍເຮີ້ຍ. ໂອ້ ຫຼືບໍ່ໃສ່ບໍ່ ຊິເອົາມາໃສ່ເດ້ ຖ້າບໍ່ໃສ່ນະ ຊິເອົາລົດໄຖມາໃສ່ເດ້ນີ້ຮະ. ບໍ່ໃສ່ ໃສ່ແລ້ວ ເພິ່ນຊື້ໃຫ້ໃສ່ກໍໃຊ້ ເຮັດຫາງລິນໃສ່. ບໍ່ທັນເຮັດ. ເບິ່ງສັງກະສີ ແຕ່ວ່າມັນຊິເຫຼືອເອົາບໍ່ມຸງອັນນັ້ນ. ຄຶ້ມຄືຝົນຊິຕົກ ຫາກບໍ່ຕົກ. ເອົ້າ. ເອົ້າ ຊື່ໆເນາະເອື້ອຍເນາະ. ໂອ້ ສົງໄສເຫັດປວກຊິອອກບໍ່ຈັກນີ້ ແມ່ນບໍ່? ຄິດວ່າດອກ ຄຶ້ມໆ ນີ້ເຫັດປວກຊິອອກ. ເຫັດບົດນະເອື້ອຍວ່າ. ເຫັດບົດ ໂອ້ ໄດ້ກິນຫຼາຍເທື່ອແລ້ວເຫັດບົດ ຍັງເຫັດປວກປີນີ້ບໍ່ໄດ້ກິນ. ເຫັດປວກເດືອນ 7 ເດືອນ 8 ພຸ້ນລະວ່າ. ຈັ່ງວ່າ ເດືອນນີ້ກໍອອກໄດ໋ ຖ້າຝົນຕົກ. ຝົນຕົກໂລເນາະ. ບໍ່ໄດ້ຄາເດ້. ປາ ໂຕໝາເຮົາຫຍັງທິດ? ຫຍອກກັນ. ແມ່ນເຫົ່າງູນ້ອຍບໍ່ຫະ? ຫຍອກກັນ ຫຍອກກັນຊື່ໆ. ເອ ບໍ່ທິດກະໄຖແລ້ວວະນາທິດ ບໍ່ທິດ. ປາ ໂຕໄຖບໍ່ເປັນບໍ່ ຫຼືວ່າແນວໃດ? ກະຮຽນໄຖເລີຍ ໃຫຍ່ແຫຼະ. ກາຍກໍເປັນ. ແນ່ ຂີ້ຄ້ານແລ້ວ ເບິດແລ້ວ ຂີ້ຄ້ານແລ້ວ ຢ່າແລ້ວຊະ ຖ້າຂີ້ຄ້ານແລ້ວຈົບເລີຍ. ມາຖາມເບິ່ງວ່າໄດ້ກ້າໄດ້ມຸ້ງກັນແລ້ວບໍ່? ມາຢ້ຽມມາຢາມເບິ່ງ. ໄດ້ແລ້ວ ໄດ້ຮຽບຮ້ອຍແລ້ວເນາະ. ໄດ້ແລ້ວ ແຕ່ວ່າຍັງບໍ່ມີນ້ຳມັນມາ. ແນ່ ບໍ່ມີນ້ຳ ໂອ້ ນ້ຳມັນກໍສ່ຳຊິແລ້ວ ນາໜຶ່ງກໍ ຫຶ ອີຫຍັງບັດນີ້ຮະ? ໄກ່ ໄກ່ບໍ່? ປາໂຕ ສຽງໄກ່ຫຍັງຄືດັງຄຶກໆແທ້? ໄກ່ຕີກັນ. ອໍ ໄກ່ຕີກັນ. ຄູ່ມື້ນີ້ຈັກລິດໜຶ່ງຫຼາຍປານໃດ? ນ້ຳມັນ ນ້ຳມັນ ລິດລະ 17,500 ດຽວນີ້. ເຮົາໄປຊື້ມື້ກ່ອນນະ. ນ້ຳບ່າວຊື້ມາລະ? ຊື້ແຫຼະ ຊື້ ບໍ່ຮູ້ວ່າຊິພໍຫຼືບໍ່ພໍ ເຮົາກໍໄດ້ຫາກຊື້ ຊື້ມາໄວ້ ສອງຕຸກ ຊື້ມາໄວ້ແຫຼະ. ຕຸກໜຶ່ງຫຼາຍປານໃດນ້ຳບ່າວ? ໂອ້ ມັນຊິຕຸກໃຫຍ່ຕຸກນ້ອຍຄືກັນແຫຼະ. ເຮົາຊື້ເບິດລ້ານໜຶ່ງນະ ເບິດລ້ານປາຍພຸ້ນເດ້ ເຮົາຊື້ກໍໄດ້ ລ້ານປາຍໄດ້ສາມຕຸກ ສາມຕຸກໄດ້ ຕຸກໜຶ່ງກໍປະມານ ຖ້າແມ່ນໂຕ 20 ລິດກໍປະມານຈັກ 600,000 ຫຼື 700,000 ນີ້ແຫຼະ ປະມານນີ້ແຫຼະ 20 ລິດນະ 600,000 ປະມານນີ້ແຫຼະ 600,000. ຊື້ມາໄວ້ ບໍ່ຮູ້ຊິພໍຫຼືບໍ່ພໍ. ເອື້ອຍໄດ້ຈັກຕຸກ ເອື້ອຍກໍໄດ້? ຍັງບໍ່ທັນໄດ້ມີເດ້ເອື້ອຍ. ຍັງມີຈັກຕຸກເລີຍ. ໂອ້ ນີ້ ໂອ້ ຊິຂາຍຍັງໃຊ້ຢູ່ບັດນີ້ ໃຊ້ນ້ຳມັນບັດນີ້ ບໍ່ມີແນວຂາຍໃຊ້. ບໍ່ມີແນວຂາຍ ເນາະ. ອໍ ແບ້ກໍເບິດແລ້ວເນາະ. ແບ້ກໍໝົດມັນ. ຮະ ນີ້ມັນກໍມີເອງດອກ ຮອດມື້ມັນກໍມີເອງດອກ ຮອດຍາມເຮັດນະ. ເຮົາກໍປູຕະກະໂລເຮືອນບໍ່ແລ້ວຊ້ຳ ຊາຍເບິດເຮົາກໍໄດ້. ໂອ້ ເຫຼືອແຕ່ນອກ ຍັງບໍ່ແລ້ວ ຊາຍເບິດແລ້ວ ໂຈະກ່ອນບັດນີ້ຮະ. ເມື່ອຍຈົນປວດແອວ ປວດແອວ ປ້າ ປູຕະກະໂລເຮັດຄົນດຽວຊ້ຳ ປູຄົນດຽວ. ບາງມື້ກໍເມຍມາຊ່ອຍ ເມຍວ່າ ອະ ເບິດຊາຍແລ້ວກໍຢຸດໄວ້ກ່ອນ ລົງນາ ຊິລົງນາແຫຼະ ເມຍບອກ ໂຈະໄວ້ກ່ອນ. ຫາກເລີ່ມຕີງແລ້ວບໍ່ນາງ? ລູກກໍໄດ້. ໂອ້ ຕີງແຕ່ 2 ເດືອນ. ບໍ່ ມັນຕີງ ມັນຊູມືແລ້ວບໍ່ດຽວນີ້ຮະ? ຊູແລ້ວ. ຊູມືຊູຕີນແລ້ວບໍ່? ຊູແລ້ວ. ໃກ້ແລ້ວ ໃກ້ແລ້ວ ໃກ້ຊິເປັນແມ່ຄົນແລ້ວ. ຮູ້ແລ້ວບໍ່ ຜູ້ຍິງຜູ້ຊາຍ? ຍັງບໍ່ຮູ້ເລີຍ. ເອົ້າ ຄິດວ່າໄປເອັກຊະເຣເບິ່ງ. ໄປກວດເບິ່ງຕອນ 5 ເດືອນ ແລ້ວກໍບໍ່ໃຫ້ເຫັນ ບໍ່ໃຫ້ເບິ່ງ. ບໍ່ເຫັນເລີຍ. ບໍ່ເຫັນເລີຍ. ໄປລຸ້ນເອົາເນາະ. ລຸ້ນເອົາ. ໄປຄອດຢູ່ພຸ້ນ ຢູ່ເຊໂນກໍໄດ້ ໄປຄອດຢູ່ໃສກໍໄດ້. ຫຼືວ່າຢູ່ນີ້ບໍ່ ຄອດຢູ່ນີ້ບໍ່? ຄອດໃສ? ເອົ້າ ໄປຄອດຢູ່ໃສ? ຄິດວ່າໄປຄອດຢູ່ພຸ້ນ ເຊໂນເຊຫຍັງ. ຈັກແລ້ວ. ໃຈ ຟັງໄປກ່ອນ. ຟັງໄປກ່ອນເນາະ. ໂດຍ ພຸ້ນແຫຼະ ບໍ່ຮອດມື້ ຈັກມັນຊິອອກຢູ່ໃສ. ຈັກວ່າໄປດຳນາຢູ່ກໍຫຼຸດອອກໃນຄັນນາບໍ່ຈັກ. ແຮງດີເນາະ ແຮງສະບາຍເນາະ. ໂດຍ ເອົາແຕ່ຍ່າງຂຶ້ນມາຢູ່ໄຟ. ແນ່ ຍ່າງມາຢູ່ໄຟ. ຫາເບິດແລ້ວບໍ່ ຟືນກະຫາພໍແລ້ວບໍ່ ຟືນກະໄດ້? ໄດ້ແລ້ວຟືນ. ຟືນພໍແລ້ວເນາະ. ມາຕັດກອງ ຍັງດອກ ບໍ່ຢ້ານດອກ ກະຕັດໄວ້ແຫຼະ. ໂອ້ ສຽງຝົນຊິມາ ບໍ່ຈັກຂຶ້ນທັນ ຂຶ້ນທັນຢູ່. ລົມຊື່ໆ ຊິມາກໍບໍ່ມາ ຝົນນີ້ກໍໄດ້. ມື້ຄືນນີ້ກໍຕົກເລີຍ ຕອນ 1 ໂມງ ຕົກບໍ່ແຮງ. ຕົກບໍ່ແຮງເນາະ. ມັນຈະມີກໍຍາມໆມາ. ມັນຄືຊື່ໆແຫຼະ ເຮັດໃຫ້ເຮົາຕື່ນເຕັ້ນຊື່ ຢູ່ໄທພຸ້ນມັນຕົກແຮງ. ອຶ່ງຍັງ ແບບອຶ່ງຢ່າງ ອຶ່ງຢອກ ອຶ່ງຢ່າງ ຄືບໍ່ໄດ້ກິນແລ້ວເນາະ ອຶ່ງເນາະ ແລ້ວເນາະ ແຖວນີ້. ອຶ່ງຢອກ ອຶ່ງຢ່າງ. ອຶ່ງເຜົາ ອຶ່ງຫຍັງບໍ່ມີແລ້ວ. ຮະ ເມືອກ່ອນເອີຍ ມາຢ້ຽມມາຢາມມາຊື່. ໂດຍ. ຢູ່ດີມີແຮງສູ່ຄູ່ສູ່ຄົນ ທັງນ້ອງນາງ ທັງເອື້ອຍເພິ່ນເນາະ. ໂດຍ. ມື້ນີ້ກໍມາຢ້ຽມເອື້ອຍເພິ່ນພີ່ນ້ອງ ວ່າເພິ່ນໄດ້ມຸ້ງ ໄດ້ກ້າ ໄດ້ມຸ້ງໄດ້ຫຍັງ ໄດ້ຮຽບຮ້ອຍເລີຍເນາະ. ໂດຍ. ລົງຮຽບຮ້ອຍແລ້ວເນາະ. ເທົ່າແຕ່ຄ່ານ້ຳມັນ. ຄ່ານ້ຳມັນຍັງບໍ່ໄດ້ເນາະ. ໂອ້ ອຸກໃຈເດ້. ໂອເຄ. ຂາຍໝົດ. ແບ້ກໍຂາຍເບິດແລ້ວເນາະ. ໂດຍ. ນີ້ເປັນລູກແຕ່ລູກສ້າງເບິດ ຂາຍດອກນີ້ສ້າງ ໄດ້ສ້າງແລ້ວເນາະ ມີແຮງແລ້ວເນາະ ໄດ້ສ້າງແລ້ວ. ໂດຍ. ເຫຼືອຄ່ານ້ຳມັນລົງນາບັດນີ້. ຮະ ຖືກເລກຊິມາຊ່ອຍຢູ່ດອກ ຈັກແສນຈັ່ງໃດ. ໂດຍ. ຢູ່ດີມີແຮງເດີ ສູ່ຄູ່ສູ່ຄົນ. ໄປແລ້ວພີ່ນ້ອງ ມາຢ້ຽມຢາມ. ໂດຍ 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 ໄປໆ ເມືອແລ້ວເຮົາກໍໄດ້ ພ້າວອອກນາກັນເຮົາກໍໄດ້. ໂດຍ. ສະບາຍດີພີ່ນ້ອງ. ໂອ້ ມາຢ້ຽມເອື້ອຍເພິ່ນກະ ໂອ້ ຮ້ອນພີ່ນ້ອງ ຄຶ້ມໆ ຄືຊິຕົກກໍບໍ່ຕົກ ຝົນກໍໄດ້. ໄປເດີພີ່ນ້ອງ ຢູ່ດີມີແຮງສູ່ຄູ່ສູ່ຄົນພີ່ນ້ອງ.